ສະບາຍດີຕອນແລງເນາະ ພົບກັບບ່າວເມືອງຊຽງມື້ນີ້. ຕອນນີ້ກໍປະມານ 5 ໂມງແລງເນາະພີ່ນ້ອງເນາະ ຖືວ່າຊິພາມາເລາະ ມາເບິ່ງເສັ້ນທາງແຖວບ້ານເຮົານີ້ແຫຼະ ບ້ານຍອດງືມເຮົານີ້ແຫຼະພີ່ນ້ອງເນາະ. ອັນນີ້ກໍຄືບ້ານຍອດງືມເນາະ ເປັນຄຸ້ມບ້ານຜັກກາດນັ້ນລະ ບ້ານໃຫຍ່ນະຂຶ້ນກັບຍອດງືມເນາະ ແຕ່ວ່າຄຸ້ມນ້ອຍນີ້ຂຶ້ນກັບອັນ ຄືເລີຍບ້ານຜັກກາດເນາະພີ່ນ້ອງເນາະ. ອັນນີ້ກໍມາຕາມເສັ້ນທາງທຳມະຊາດແຫຼະພີ່ນ້ອງເອີຍ. ຕອນແລງນີ້ 4 ໂມງ 5 ໂມງນີ້ກໍອາກາດກໍໜາວໆເຢັນໆເນາະ ຄືມື້ເຊົ້າແຫຼະ ຕ່າງແຕ່ວ່າບໍ່ມີໝອກເນາະ ແດດອອກຕອນແລງເນາະ ແຕ່ວ່າຊິບໍ່ອັນນັ້ນປານໃດພີ່ນ້ອງເອີຍ. ອາກາດກໍດີໆ ຢູ່ຊຽງຂວາງນີ້ຖືວ່າ ສອງສາມມື້ນີ້ນີ້ ຖືວ່າແດດອອກແລ້ວກໍໜາວເດ້ນ້ອງເອີຍ ທັງໜາວແລ້ວກໍດີແຕ່ວ່ານ້ຳແຂງບໍ່ຕົກພີ່ນ້ອງເອີຍ. ອັນນີ້ກໍຈະເປັນເສັ້ນທາງຄຸ້ມແຖວບ້ານຜັກກາດນີ້ແຫຼະ ປະມານນີ້ເນາະ. ຕາມເສັ້ນທາງກໍທຳມະຊາດພີ່ນ້ອງເອີຍ ວິວກໍຄືສ່ຳທີ່ເຮົາເຫັນຫັ້ນແຫຼະ ວິວມັນນະເນາະ ວິວທຳມະຊາດຍອດງືມເຮົາ. ນີ້ກໍໃກ້ຈະຮອດຕະຫຼາດແລ້ວນີ້ເນາະ ຕະຫຼາດສາມແຍກໜອງເປັດ ຕະຫຼາດນີ້ເນາະ. ຕົວນີ້ມັນເປັນຕະຫຼາດສາມແຍກໜອງເປັດຫັ້ນ ຕົວນີ້ນະ ໃກ້ຈະຮອດຕະຫຼາດແລ້ວ. ຕົວນີ້ນີ້ກໍຈະແມ່ນປ້ຳນ້ຳມັນບ້ານຜັກກາດເຮົານີ້ເນາະ ຕົວນີ້ເນາະ ໃກ້ຈະຮອດປ້ຳນ້ຳມັນແລ້ວຕົວນີ້ເນາະ. ອາກາດດີພີ່ນ້ອງເອີຍ ຈົນບໍ່ມີຮອດເມກພຸ້ນແຫຼະ ຊຽງຂວາງຕອນແລງນະ. ບາງມື້ກໍໝອກຕົກຕອນແລງ ບາງມື້ກໍບໍ່ມີໝອກ ບໍ່ມີເມກ ແລ້ວບໍ່ມີໝອກຄືມື້ນີ້ພີ່ນ້ອງເອີຍ. ນີ້ກໍເປັນປ້ຳນ້ຳມັນຜັກກາດເຮົານີ້ເນາະ ນີ້ເນາະ. ທຳມະຊາດແມ່ນດີພີ່ນ້ອງເອີຍ ອາກາດເຢັນຕອນແລງ. ຕອນເຊົ້ານີ້ໝອກຕົກ ຕອນແລງນີ້ໝອກບໍ່ຕົກ ແສງແດດ ແດດອອກຕອນແລງເນາະ ນີ້ເນາະ. ນີ້ກໍວິວເປັນແຖວບ້ານຫາດທ່ຽງເຮົານີ້ແຫຼະ ແຖວນີ້ເນາະ. ກໍຊິຮອດບ້ານຫາດທ່ຽງ ອັນນີ້ຄຸ້ມທ່າທ່ຽງ ຄຸ້ມທ່າທ່ຽງຍອດງືມເຮົາ. ນີ້ກໍເປັນທຳມະຊາດ ວ່າໃກ້ຈະຮອດຕະຫຼາດແລ້ວເນາະ. ວິວກໍຄືເຫັນຫັ້ນແຫຼະພີ່ນ້ອງເອີຍ ວິວທຳມະຊາດເນາະ. ອາກາດກໍຊິໜາວໆເດ້ ເຢັນເດ້ ຖ້າຮອດ 5 6 ໂມງນີ້ ໂອ້ ອາບນ້ຳອຸ່ນຍັງໄດ້ເດ້ ອາບນ້ຳເຢັນນີ້ ເຢັນແຮງຊຽງຂວາງ. ລະດູໜາວນີ້ກໍມັນຈະເລີ່ມແຕ່ເດືອນ 10 ລາວເຮົາມາເນາະ. ຕອນນີ້ກໍເປັນເດືອນກຽງເນາະ. ອັນນີ້ກໍເດືອນຍີ່ອອກແລ້ວ ອັນນີ້ກໍຈະເປັນເດືອນກຽງ ເດືອນຍີ່ ຮອດເດືອນ 3 ຮອດເດືອນ 4 ກໍແຫຼະພີ່ນ້ອງເອີຍ ຈຶ່ງຊິອັນ ເບັດໜາວ ເລີ່ມເຂົ້າລະດູຮ້ອນ ເດືອນ 3 ແຮມຫາເດືອນ 4 ເນາະ ຍັງເລີ່ມເຂົ້າລະດູຮ້ອນ. ແຕ່ວ່າຮ້ອນແທ້ກໍບໍ່ຮ້ອນຫຼາຍປານໃດພີ່ນ້ອງເອີຍ ຢູ່ຊຽງຂວາງ ຮ້ອນກໍຈະບໍ່ປານໃດເນາະ. ອັນນີ້ກໍຈະແມ່ນຕະຫຼາດສາມແຍກໜອງເປັດນະເນາະ ຕະຫຼາດໜອງເປັດ ຕະຫຼາດສາມແຍກເນາະ. ວັນທິດກັບວັນພຸດມັນຈະລົງຕະຫຼາດເນາະ. ອັນນີ້ກໍຈະເປັນຮ້ານຂາຍເຄື່ອງ ຮ້ານຂາຍເສື້ອຜ້າ ຂາຍຂອງກິນ ຊີ້ນໝູ ອາຫານ ເຄື່ອງແຫ້ງເນາະ ຂາຍຜັກ ຂາຍໜໍ່ ຂາຍອັນຕ່າງໆ ພີ່ນ້ອງເອີຍ ຢູ່ນີ້ນະ ຄືວ່າຈະຄົບເປັນຕະຫຼາດໜອງເປັດເນາະ. ນີ້ພືດຜັກທັນຍາຫານຫຼາຍ ເປັນຜັກທຳມະຊາດ ຂອງຢູ່ຂອງກິນຕາມຕະຫຼາດບ້ານເຮົາຫັ້ນແຫຼະພີ່ນ້ອງເອີຍ ຖືວ່າອຸດົມສົມບູນຢູ່ ຄືປັດຈຸບັນນີ້ເນາະ. ນີ້ກໍເປັນຕະຫຼາດສາມແຍກ ຂາຍເຄື່ອງຍ່ອຍ ເປັນເຄື່ອງຕ່າງໆ ເປັນເຄື່ອງໃຊ້ຄົວເຮືອນບໍ ເຄື່ອງຍ່ອຍບໍ ວ່າກັນໄປເນາະ. ແຖວນີ້ກໍຈະແມ່ນເຂົາເຈົ້າຂາຍໝາກໄມ້ເນາະ ຂາຍໝາກໄມ້ ຢູ່ແຖວວົງວຽນຍອດງືມເຮົານີ້ເນາະ ຂາຍໝາກໄມ້ ເປັນຕະຫຼາດໝາກໄມ້ ຄືວ່າຂາຍເປັນໂຊນຢູ່ພີ່ນ້ອງ. ຂ າຍໝາກໄມ້ເປັນບ່ອນເປັນບ່ອນໄປເນາະ. ນີ້ເນາະ ນີ້ກໍຖືວ່າວິວຄ່ອຍຄ່ຳຍາມແລງ ຕອນນີ້ 5 ໂມງ 6 ໂມງ 5 ໂມງແລງເນາະ ຕອນນີ້ເນາະ 4 5 ໂມງແລງ ຄ່ອຍຄ່ຳລົງແລງຕອນນີ້. ເປັນຄ່ອຍຄ່ຳລົງແລງເນາະ ຕອນນີ້ເນາະ. ອັນນີ້ກໍຈະແມ່ນທາງລົງນ້ຳຄະ ທາງລົງນ້ຳຄະ. ນີ້ກໍຈະແມ່ນທາງລົງນ້ຳຄະ ທາງກາຍຕະຫຼາດສາມແຍກໜອງເປັດມາເນາະ ກໍຈະລົງໄປທາງເມືອງຄຳພຸ້ນແຫຼະພີ່ນ້ອງເອີຍ. ນີ້ນະ ເອີ້ນນ້ຳຄະເນາະ ກາຍຕະຫຼາດສາມແຍກມາ. ແຕ່ວ່າທາງນີ້ ໂອ້ ພໍສົມຄວນພີ່ນ້ອງເອີຍ ບາງບ່ອນກໍເປັນບວກເປັນຂຸມເນາະ ບາງບ່ອນກໍບໍ່ເປັນບວກເປັນຂຸມ ບາງບ່ອນກໍເປັນບວກເປັນຂຸມ. ກໍຍາມນີ້ກໍຄືທີ່ເຮົາຮູ້ຫັ້ນແຫຼະເນາະ ຍາມແລ້ງນີ້ກໍຝຸ່ນ ເປັນຝຸ່ນ ລົດແລ່ນນີ້ກໍຂີ້ຝຸ່ນໄງ່ກຸ້ມພີ່ນ້ອງເອີຍ. ຖືວ່າມື້ນີ້ຖືວ່າບໍ່ມີເຟື້ອຕອນແລງເນາະ ແດດ ກໍວ່າຈະແດດໝົດມື້ມື້ນີ້ພີ່ນ້ອງເອີຍ. ອັນນີ້ກໍຈະແມ່ນຄັງໂດນເນາະ ອັນນີ້ເນາະ ນີ້ກໍຈະແມ່ນລົງໄປທາງອັນຕະຫຼາດນ້ອຍທ່າໂຈກເຮົາເລີຍ. ອັນນີ້ກໍຈະແມ່ນຕະຫຼາດນ້ອຍທ່າໂຈກເນາະ. ອັນນີ້ຄືຈະແມ່ນພິທີເຜົ່າມົ້ງເຮົາເນາະ ເຂົາເຈົ້າກິນຈຽງ ຫຼືວ່າໜໍ່ເປເຈົ້າເນາະ ແຕ່ລະປີ ຄົບຮອບແຕ່ລະປີເລີຍ. ອັນນີ້ກໍຊາວບ້ານຂອງທ່າໂຈກເຮົາເນາະ ຫຼືວ່າເຂົາເຈົ້າມາເຮັດພິທີເນາະ. ຕາມບ່າວເມືອງຊຽງເບິ່ງນີ້ຄືຈະແມ່ນພິທີປີໃໝ່ເຂົາເຈົ້າຫັ້ນນະເນາະ ມື້ນີ້ເນາະ ຫຼືວ່າວັນທີ 19 ເດືອນ 12 2025 ເນາະ ເປັນມື້ປີໃໝ່ເຂົາເຈົ້າ ຄ້າຍໆວ່າປີໃໝ່ລາວກໍຈະແມ່ນມື້ ຄັນທຽບປີໃໝ່ລາວເຮົາກໍແມ່ນວັນທີ 14 ເດືອນ 4 ຫັ້ນແຫຼະພີ່ນ້ອງເອີຍ. ອັນນີ້ເຂົາເຈົ້າກໍຈະມາເຮັດພິທີເນາະ ເຂົາເຈົ້າຈະເອົາໄກ່ມາເນາະ ແລ້ວກໍເອົາໄຫວ້ຫົວແຕ່ລະຄົນ ໃຫ້ທຸກຄົນໄຫວ້ຫັ້ນນະເນາະ. ອັນນີ້ເນາະ ບ່າວເມືອງຊຽງກໍຫາກະເຫັນເທື່ອດຽວນີ້ເນາະ. ອັນນີ້ຄັນຈະເວົ້າແມ່ນລາວເຮົາຄືຊິແມ່ນແບບວ່າໄລ່ແນວສິ່ງບໍ່ດີອອກໄປແຕ່ລະຄົວເຮືອນຫັ້ນເນາະ ເຂົາເຈົ້າມາລວມດຽວຢູ່ນີ້ ແລ້ວກໍຖືວ່າໄລ່ແນວສິ່ງທີ່ບໍ່ດີອອກໄປຫັ້ນເນາະ. ເອີ້ນວ່າປີໃໝ່ໃຫ້ມີແຕ່ອັນດີ ສຸຂະພາບແຂງແຮງ ລ່ຳລວຍໝົດທຸກຄົນຫັ້ນແຫຼະ ບໍ່ໃຫ້ເຈັບໃຫ້ເປັນຫັ້ນແຫຼະເນາະ. ອັນນີ້ກໍແມ່ນຊາວບ້ານບາງສ່ວນຂອງບ້ານທ່າໂຈກເຮົານີ້ເນາະ ມາເຮັດພິທີນີ້ ເຂົາເຈົ້າຈະເອົາໄກ່ມາເຮັດ ໄກ່ນີ້ປະມານຫົກ ເຈັດ ແປດໂຕພຸ້ນແຫຼະພີ່ນ້ອງເອີຍ. ນີ້ພີ່ນ້ອງເຫັນບໍ່ ເຂົາເຈົ້າເອົາໄກ່ມາແລ້ວເຂົາເຈົ້າມາເຮັດແບບນີ້ແຫຼະ. ບ່າວເມືອງຊຽງກໍເຫັນເທື່ອດຽວນີ້ ກໍຍັງຜ່ານມາກໍບໍ່ເຄີຍໄດ້ມາເບິ່ງຈັກເທື່ອເນາະ. ບັງເອີນມາມື້ນີ້ກໍພໍດີເຫັນເຂົາເຈົ້າຢູ່ນີ້ເນາະ ແລ້ວກໍເລີຍແວ່ເບິ່ງເຂົາເຈົ້າວ່າເຂົາເຈົ້າເຮັດແບບໃດເນາະ. ເຂົາເຈົ້າຈະເອົາໄກ່ໄຫວ້ຫົວແລ້ວເອີ້ນວ່າຍ່າງກັບຊ້າຍກັບຂວາຫັ້ນນະ ຍ່າງອ້ອມເບື້ອງຂວາສາມຮອບບໍ ຫຼືວ່າຍ່າງກັບມາເບື້ອງຊ້າຍນີ້ສາມຮອບເນາະ ຫຼືວ່າຄ້າຍໆວ່າຍ່າງກັບໄປກັບມາຫັ້ນແຫຼະ. ຫຼັງຈາກໄລ່ແນວສິ່ງບໍ່ດີອອກ ທັງຜູ້ບ່າວຜູ້ແພ້ວ ທັງຄອບທັງຄົວ ຜູ້ເຖົ້າຜູ້ໃດກໍມາໝົດເນາະ ຫຼືວ່າມາຄົບຫັ້ນແຫຼະ. ຕອນນີ້ບໍ່ແນ່ວ່າແຕ່ລະເຮືອນຫັ້ນມາໝົດທຸກຄົນບໍ່ ຫຼືມາ ກໍຊິມາແບ່ງດຽວມາຫັ້ນແຫຼະພີ່ນ້ອງ ກໍຊິບໍ່ມາໝົດທຸກຄົນເນາະ. ຄັນວ່າມາໝົດທຸກຄົນກໍ ຄົນກໍຊິຫຼາຍກວ່ານີ້ເນາະ. ນີ້ ຫຼັງຈາກເຂົາເຈົ້າຍ່າງອ້ອມເບື້ອງຂວາແລ້ວ ບັດນີ້ກໍຍ່າງກັບເບື້ອງຊ້າຍ ຍ່າງກັບເບື້ອງຊ້າຍແລ້ວ ແລ້ວຍ່າງກັບເບື້ອງຂວາ ແບບວ່າປະມານຍ່າງອ້ອມຂວາສາມຮອບ ຍ່າງອ້ອມຊ້າຍສາມຮອບບໍ ຫຼືວ່າປະມານນີ້ແຫຼະພີ່ນ້ອງເອີຍ. ຕາມທີ່ບ່າວເມືອງຊຽງເບິ່ງນີ້ນະ ຈະເຮັດແບບນັ້ນເນາະ ແລ້ວເຂົາເຈົ້າກໍຈະມີການເອົາໄກ່ ຫຼັງຈາກຊ່ວງເຮັດພິທີໄປນີ້ ເຂົາເຈົ້າກໍຈະເອົາໄກ່ຫັ້ນເນາະ ເອົາໄກ່ຫັ້ນວຽນຫົວແຕ່ລະຄົນ ແຕ່ລະຄົນໄປ ເພື່ອວ່າລ້າງສິ່ງທີ່ບໍ່ດີອອກ ອັນ ແຕ່ລະຄອບ ແຕ່ລະຄົວ ແຕ່ລະຄົນຫັ້ນແຫຼະເນາະ ທັງຜູ້ເຖົ້າ ເດັກນ້ອຍ ທັງ ຜູ້ສາວຜູ້ບ່າວເນາະ ເຂົາເຈົ້າກໍມາລວມຕົວຢູ່ນີ້ ຖືວ່າເປັນມື້ສຳຄັນມື້ໜຶ່ງຂອງ ນີ້ກໍຈະເປັນຕະຫຼາດນ້ອຍທ່າໂຈກເນາະ. ຜູ້ໃດໄດ້ຂຶ້ນເໜືອລ່ອງໃຕ້ມາທາງຊຳເໜືອບໍ່ ລຸກຊຳເໜືອໄປເນາະ ກໍວຽງຈັນນີ້ກໍມາແວ່ໄດ້ເດີ. ນີ້ເປັນຮ້ານນ້ອຍໆຂອງບ່າວເມືອງຊຽງເນາະ ຈະຂາຍເສື້ອຜ້າເດັກນ້ອຍ ຜູ້ໃຫຍ່ ອາຫານແຫ້ງ ເປັນຫົວອາຫານ ເປັນໝາກໄມ້ບໍ່ເນາະ ເປັນເປົາບໍ່ ເປັນຕ່າງໆ ໄປຂາຍເຄື່ອງຍ່ອຍແຫຼະ ຕາມຕະຫຼາດບ້ານເຮົາຫັ້ນແຫຼະເນາະ ເປັນຂະໜົມບໍ່ ຂາຍເກືອຂາຍຫຍັງໄປເນາະ ຕ່າງໆ ເຄື່ອງຍ່ອຍຫັ້ນແຫຼະພີ່ນ້ອງເອີຍ. ແລ້ວກໍທາງໃນກໍຈະມີຂາຍໝີ່ ຂາຍຂະໜົມ ຂາຍເປັນນ້ຳດື່ມໄປບໍ່ ເປັນເຄື່ອງດື່ມບໍ່ ປະເພດເຄື່ອງດື່ມຫັ້ນນະເນາະ. ນີ້ກໍຝາກເດີ ຜູ້ໃດໄດ້ໄປໄດ້ມາເນາະ ກໍມາແວ່ແດ່. ນີ້ຄືຕະຫຼາດນ້ອຍນະ ແລ້ວກໍເປັນຮ້ານຂອງບ່າວເມືອງຊຽງນະ. ເອົາ ຂໍຂອບໃຈ.